ຄຳເຕືອນ, ວິດີໂອຕໍ່ໄປນີ້ແມ່ນວິດີໂອກ່ຽວກັບສິນເຊື່ອເພື່ອການກິດຈະກຳ, ເຮັດຂຶ້ນເພື່ອກິດຈະກຳຊ່ວງຮ້ອນເມສາ, ບໍລິຫານສິນເຊື່ອ, ສະແດງໂດຍນັກຮຽນຫ້ອງ BB 218 ສະຖາບັນການທະນາຄານ. ເນື້ອຫາບາງສ່ວນອາດຈະບໍ່ຄົບຖ້ວນ ຫຼື ບໍ່ມີມູນຄວາມຈິງ. ທ່ານຜູ້ຊົມກະລຸນາໃຊ້ຈັກຍານໃນການຮັບຊົມ. ຂໍຂອບໃຈ. ເຮີ້ຍ ຈັ່ງໃດເນາະຊ່ວງນີ້ ເປັນຊ່ວງທີ່ກຳລັງຈະດຳນາເຮັດນາ ແຕ່ວ່າເງິນກໍບໍ່ມີ ຊິເຮັດແນວໃດ ຊິເອົາທຶນມາແຕ່ໃສ ຊິເຮັດນາ ປີນີ້ນີ້ຊິໄດ້ເຂົ້າກິນບໍ່ເນາະ ອຸກໃຈແທ້ເດ້. ໂອ້ຍ. ເສື້ອ ໂຕຄິດຫຍັງຢູ່? ໂອ້ຍ ຕອນນີ້ມີບັນຫາຊີວິດຫຼາຍຢ່າງ ຊິເຮັດນາດຳນານີ້ ແຕ່ວ່າຍັງບໍ່ມີເງິນ ບໍ່ຮູ້ຫາເງິນມາແຕ່ໃສຊິເຮັດນາ ປີນີ້ນີ້ຊິມີເຂົ້າກິນບໍ່? ໂອ້ ມັນຊິຍາກຫຍັງສ່ຽວ ກັນຊິພາໂຕໄປຢືມນອກລະບົບນຳເຮຍບີ້ນີ້ນາ. ວ້າວ ມຶງຮູ້ຈັກຫວາ? ໂອ້ຍ ກັນກໍຮູ້ຈັກກັບລາວດົນແລ້ວ. ໂອ້ຍ ຊັ້ນພາໄປເລີຍ. ຊິໄປຫວາ? ເອີ ກ່ອນຊິໄປເຮົາບໍ່ເອົາກັນບໍ? ເຮີ້ຍ ໄດ້ແລ້ວ ໄປກ່ອນ ກູຕ້ອງການເງິນດ່ວນດຽວນີ້ນະ. ໂອ້ ໄປຊັ້ນນະ ກູຊິພາໄປ. ໄປຊັ້ນ. ໄປ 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 ເອົາໄປກິນນຳທາງກໍໄດ້ ໄປ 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 ມາ ໄປ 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 ໄປ. ສະບາຍດີເຮຍບີ້. ເອົ້າ ໂຕມາຫຍັງບັກຈອນ? ເອີ ເຮົາກໍພາສ່ຽວເຮົາມາກູ້ຢືມເງິນນຳເຮຍບີ້ນີ້ແຫຼະ. ແລ້ວມຶງມີຫຍັງມາຄ້ຳປະກັນກູ? ຄຳ. ຄັນມັນມີຄຳ ມັນກໍເອົາໄປຂາຍແຫຼະ. ໃບຕາດິນ. ໃບຕາດິນມັນບໍ່ມີ ມັນມີແຕ່ໃບມະຂາມ. ມຶງຈະເອົາເທົ່າໃດ? ເອົາຈັກ 10 ລ້ານເຮຍ. ແລ້ວມື້ໃດມຶງຈະມາສົ່ງກູ? ອີກ 2 ເດືອນເຮຍ. 2 ເດືອນບໍ່ມາສົ່ງ ມຶງຕາຍ. ໄດ້ ໄດ້ ໄດ້ເຮຍ ໄດ້ ໄດ້. ຈັ່ງໃດບັກຈີໂນ່ ຄົບ 2 ເດືອນແລ້ວ ມຶງຄືຍັງບໍ່ທັນສົ່ງທັງຕົ້ນ ແລະ ທັງດອກ ລວມທັງໝົດເປັນ 30 ລ້ານກີບ. ຮະ ຄືຫຼາຍແທ້ເຮຍ? ໜີ້ນອກລະບົບ ມຶງກໍຮູ້ວ່າມັນດອກເບ້ຍສູງ. ເຮຍ ເງິນຫຼາຍຂະໜາດນີ້ ຂ້ອຍບໍ່ມີເງິນໃຫ້ເຈົ້າດອກ. ບໍ່ມີ ມຶງຕາຍ ຈັດການມັນ. ຈັ່ງໃດສ່ຽວ? ອ້າວ ມືມຶງເປັນຫຍັງສ່ຽວ? ໂອ້ ໄປກູ້ຢືມເງິນນອກລະບົບຫັ້ນນາ ບັກຈອນມັນພາໄປແຫຼະ ດຽວນີ້ບໍ່ມີເງິນໃຫ້ເຂົາເຈົ້າ. ໂອ້ ເຂົາເຈົ້າຕັດມືໜີ. ມຶງຄືບໍ່ໄປຢືມຢູ່ສະຖາບັນການເງິນເອົາ? ບໍ່ຮູ້ເດ. ໂອ້ຍ ເອກະສານບໍ່ໄດ້ຫຍຸ້ງຍາກ ມຶງໄປຢືມຢູ່ສະຖາບັນການເງິນເອົາ. ໂອ້ ດີໆ ຊັ້ນ ດຽວມື້ອື່ນກູໄປເດີສ່ຽວ. ເອີ ໂອເຄ. ສະບາຍດີ. ເຈົ້າ ສະບາຍດີ ສະຖາບັນການເງິນຍິນດີຕ້ອນຮັບ ເຊີນນັ່ງເຈົ້າ. ເອີ ຂອບໃຈ. ເຈົ້າ ມີຫຍັງໃຫ້ຊ່ວຍບໍ່ເຈົ້າ? ເຈົ້າ ຂ້ອຍຢາກມາກູ້ຢືມເງິນເພື່ອການກະສິກຳ ເຈົ້າໃຫ້ຄຳແນະນຳໃຫ້ຂ້ອຍໄດ້ບໍ່? ເຈົ້າ ສຳລັບສິນເຊື່ອກະສິກຳເນາະ ແມ່ນສິນເຊື່ອເພື່ອຊາວກະສິກອນ ເຊິ່ງມີອັດຕາດອກເບ້ຍທີ່ຕ່ຳກວ່າສິນເຊື່ອທົ່ວໄປເນາະ ເຊິ່ງຈະນຳໃຊ້ເປັນທຶນໝູນວຽນ ຫຼືວ່າທຶນຄົງທີ່ກໍໄດ້ເນາະ ເຊິ່ງມີຢູ່ສາມໄລຍະ ມີທັງໄລຍະສັ້ນ, ໄລຍະກາງ ແລະ ໄລຍະຍາວ. ແລ້ວຈຸດປະສົງຂອງລູກຄ້າຢາກນຳໃຊ້ທຶນແບບໃດເຈົ້າ? ຂ້ອຍບໍ່ຮູ້ວ່າປະເພດໃດທີ່ເໝາະກັບຂ້ອຍ ແຕ່ຂ້ອຍຕ້ອງການເງິນເພື່ອໄປເຮັດນາຊື່ໆນີ້ແຫຼະ. ເຈົ້າ ຄັນຈະຢືມໄປເຮັດນາເນາະ ແມ່ນເໝາະສຳລັບສິນເຊື່ອໄລຍະສັ້ນເນາະ ເພາະວ່າສິນເຊື່ອໄລຍະສັ້ນນີ້ມີໄລຍະການກູ້ຢືມບໍ່ເກີນ 1 ປີເນາະ ເຊິ່ງຈະໄດ້ສົ່ງຕົ້ນທຶນ ແລະ ດອກເບ້ຍໃນທຸກໆເດືອນເນາະເຈົ້າ. ຖ້າລູກຄ້າສົນໃຈ ເບື້ອງຕົ້ນແມ່ນປະກອບເອກະສານຕາມນີ້ເດີເຈົ້າ. ໂດຍ ຂອບໃຈຫຼາຍໆເດີ. ນີ້ເຈົ້າ. ໂອເຄເຈົ້າ ແລ້ວພະນັກງານເຮົາຈະລົງໄປກວດກາເດີເຈົ້າ. ໂດຍ. ເຈົ້າ ທາງເຮົາອະນຸມັດໃຫ້ເລີຍເຈົ້າ. ໂດຍ ມີແຕ່ຕາມນີ້ນະເຈົ້າ. ເຈົ້າ ຂອບໃຈທີ່ໃຊ້ບໍລິການເຈົ້າ. ໂດຍ ຂອບໃຈຄືກັນເດີ. ໃນຮອດຕອນທ້າຍນີ້ ວິດີໂອຂອງເຮົາກໍໄດ້ສິ້ນສຸດລົງແລ້ວ. ຫວັງວ່າທ່ານຜູ້ຊົມຈະໄດ້ຮັບຄວາມມ່ວນຊື່ນບໍ່ຫຼາຍກໍໜ້ອຍ. ຖ້າມີຫຍັງຜິດພາດ ກໍຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍ. ຂໍຂອບໃຈ. ໂອ້ ສາດອອກ ມັນນຳຫວາ ໄປ ຊິເວົ້າໄປເນາະ ເອົາຍາວໆ ດຽວສັ້ນໆ ພໍແລ້ວ. ສອງ ສາມ. ໄຫນເຊຍ ເຮັດຫຍັງຢູ່? ອຸກໃຈກັບຊີວິດບັນຫາ. ສອງ ສາມ. ໄມ້ນຳກ່ອນ.